ປັດຈຸບັນເຫັນວ່າທົ່ວປະເທດຍັງມີຜູ້ຕິດເຊື້ອພະຍາດໄຂ້ຍຸງລາຍນັບມື້ນັບເພີ່ມຂຶ້ນ, ໂດຍສະເພາະເຂົ້າສູ່ໄລຍະລະດູຝົນໃນແຕ່ລະປີ. ໃນນີ້ຕິດເຊື້ອສະສົມ 1,762 ຄົນ, ຕິດເຊື້ອໃໝ່ 36 ຄົນ. ອີງຕາມຂໍ້ມູນຈາກສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ ໄດ້ລາຍງານໃຫ້ຮູ້ວ່າ ມາຮອດວັນທີ 17 ມິຖຸນາ 2025 ທົ່ວປະເທດມີຜູ້ຕິດເຊື້ອພະຍາດໄຂ້ຍຸງລາຍສະສົມ 1,762 ຄົນ, ໃນນັ້ນຕິດເຊື້ອໃໝ່ 36 ຄົນ, ຍັງບໍ່ມີລາຍງານຜູ້ເສຍຊີວິດ. ສຳລັບແຂວງທີ່ຕິດເຊື້ອພະຍາດໄຂ້ຍຸງລາຍສະສົມຫຼາຍກວ່າໝູ່ ແມ່ນນະຄອນຫຼວງວຽງຈັນ 621 ຄົນ, ຕິດເຊື້ອໃໝ່ 8 ຄົນ, ແຂວງຫຼວງນ້ຳທາ 190 ຄົນ, ຕິດເຊື້ອໃໝ່ 5 ຄົນ, ແຂວງອຸດົມໄຊ 188 ຄົນ, ຕິດເຊື້ອໃໝ່ 8 ຄົນ, ແຂວງເຊກອງ 177 ຄົນ, ຕິດເຊື້ອໃໝ່ 5 ຄົນ ແລະ ແຂວງອື່ນໆຕາມລຳດັບ. ດັ່ງນັ້ນ, ເພື່ອປ້ອງກັນການເປັນພະຍາດໄຂ້ຍຸງລາຍທົ່ວສັງຄົມສາມາດປະຕິບັດໄດ້ຄື ຕ້ອງເປັນເຈົ້າການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ. ຖ້າບໍ່ມີໜອນນ້ຳຍຸງລາຍ, ບໍ່ມີຍຸງລາຍ, ກໍຈະບໍ່ມີໄຂ້ຍຸງລາຍ. ໂດຍສະເພາະປະຕິບັດຫຼັກການ 5 ປ ທີ່ກະຊວງສາທາລະນະສຸກວາງອອກ ເປັນຕົ້ນ ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນເພື່ອບໍ່ໃຫ້ຍຸງມາໄຂ່ໃສ່, ປ່ຽນນ້ຳ ແລະ ຜັດຖູພາຊະນະເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖ່ານຮອງຈອກນ້ຳ ແລະ ອື່ນໆ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ, ປັບປຸງບໍ່ໃຫ້ມີນ້ຳຄ້າງຂັງໃນກະໂປະກະປ໋ອງ, ຮາງລິນ, ຢາງຕີນລົດເກົ່າ ແລະ ຝາກະຕຸກນ້ຳ, ປະຕິບັດເປັນປະຈຳທຸກໆອາທິດ, ຖ້າເປັນໄຂ້ໃຫ້ປິ່ນປົວຢູ່ໂຮງໝໍ. ນອກຈາກນັ້ນ, ຖ້າບ້ານເຮືອນ, ສຳນັກງານ, ຫ້ອງການຂອງທ່ານມີຕົ້ນໄມ້ໃຫຍ່ກໍຕ້ອງໄດ້ຕັດຮອນຖິ້ມ ເພື່ອໃຫ້ມີແສງແດດສ່ອງ ແລະ ຖ້າມີຫ້ວຍຮ່ອງຕິດ ຫຼື ໃກ້ກັບບ້ານເຮືອນ, ສະຖານທີ່ນັ້ນໆກໍຕ້ອງເປັນເຈົ້າການອະນາໄມຢູ່ສະເໝີ ເພື່ອບໍ່ໃຫ້ມີຂີ້ເຫຍື້ອອຸດຕັນເຮັດໃຫ້ນ້ຳໄຫຼດີ, ບໍ່ໃຫ້ມີນ້ຳອັ່ງນ້ຳຂັງກາຍເປັນບ່ອນເພາະພັນຂອງໜອນນ້ຳຍຸງລາຍ. ບໍ່ພຽງເທົ່ານັ້ນ, ເພື່ອປ້ອງກັນການເປັນພະຍາດໄຂ້ຍຸງລາຍ, ຕ້ອງມີສະຕິໃນການປ້ອງກັນຕົນເອງເຊັ່ນ ທາຢາກັນຍຸງ, ຈູດທູບຂ້າຍຸງ. ຖ້າສະຖານທີ່ນັ້ນໆມີຍຸງຈຳນວນຫຼາຍກໍຕ້ອງໄດ້ພົ່ນສີດຢາຂ້າຍຸງ ແມ່ນເປັນການດີທີ່ສຸດ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງບໍ່ມີຢາ ຫຼື ວັກຊີນປິ່ນປົວ ຫຼື ປ້ອງກັນພະຍາດໄຂ້ຍຸງລາຍສະເພາະ. ດັ່ງນັ້ນ, ເວລາເປັນໄຂ້ຍຸງລາຍ ບໍ່ຄວນຊື້ຢາມາກິນເອງ, ຄວນໄປພົບແພດໝໍໃກ້ບ້ານທ່ານໂດຍດ່ວນ. ສາມາດນອນພັກຜ່ອນ, ດື່ມນ້ຳໃຫ້ພຽງພໍ ແລະ ກິນຢາປາຣາເຊຕາໂມນ ເພື່ອຫຼຸດຜ່ອນອາການໄຂ້ ແລະ ເຈັບປວດກ້າມຊີ້ນ. ສິ່ງສຳຄັນ, ເວລາເປັນໄຂ້ຍຸງ ບໍ່ຄວນກິນຢາອັດສະໄພລິນ ຫຼື ຢາອີບູໂປຣເຟນ ຍ້ອນຢາດັ່ງກ່າວຈະເພີ່ມຄວາມສ່ຽງຂອງການມີເລືອດໄຫຼ. ສະນັ້ນ, ຂໍໃຫ້ທົ່ວສັງຄົມຈົ່ງມີສະຕິໃນການປ້ອງກັນພະຍາດໄຂ້ຍຸງລາຍ ດ້ວຍການປະຕິບັດຫຼັກການ 5 ປ ຢ່າງເຂັ້ມງວດ ເພື່ອບໍ່ໃຫ້ເປັນພະຍາດໄຂ້ຍຸງລາຍຮ້າຍແຮງ ແລະ ເສຍຊີວິດໄດ້.